ສະບາຍດີທຸກຄົນ, ມື້ນີ້ກະເປັນມື້ພັກຂອງໜີນ້ອຍເນາະ, ເປັນວັນອາທິດ. ເຊິ່ງວ່າໜີນ້ອຍກະມີແຜນທີ່ວ່າຈະໄປພາກຊັນເນາະ, ໄປເບິ່ງບູດກາເຟ ແລະ ຊາຂອງບ້ານເຮົາເນາະ, ເຊິ່ງວ່າເພິ່ນມາຕັ້ງບູດຢູ່ໃນພາກຊັນເອງ. ຊິເປັນແນວໃດນັ້ນກະຖ້າຕິດຕາມເນາະ ຄລິບວິດີໂອໜີນ້ອຍເດີ. ກຳລັງຊິອອກໄປຕະຫຼາດ. ໂຄດຮ້ອນ. ຕອນນີ້ກໍເປັນຕອນທ່ຽງເນາະ, ໝີນ້ອຍຈະອອກໄປຕະຫຼາດເພື່ອວ່າໄປຊື້ໝາກຫຸ່ງມາຕຳ. ໄປຕະຫຼາດມາແລ້ວທຸກຄົນ. ໄປຊື້ໝາກຫຸ່ງ ແລ້ວກໍຈະມີເຄື່ອງເລັກນ້ອຍ. ຖົ່ວດິນ ໝາກຫຸ່ງ 10,000 ອັນນີ້ 5,000 5,000 ແລ້ວກໍອັນນີ້ 10,000 ກີບ. ຕອນນີ້ກໍຄືລົງມືຕຳໝາກຫຸ່ງເນາະ ຫຼືວ່າກຽມອາຫານທ່ຽງນັ້ນເອງ, ເຊິ່ງວ່າໝີນ້ອຍກະຕຳບໍ່ແຊບດອກເນາະ ແຕ່ວ່າພໍກິນໄດ້ຢູ່. ຕຳໝາກຫຸ່ງຮຽບຮ້ອຍທຸກຄົນ. ຊິແຊບບໍ່ ບໍ່ຮູ້ ແຕ່ວ່າຕຳເປັນຢູ່. ອັນນີ້ກໍຄືອາຫານທ່ຽງຂອງເຮົາ ຕຳບັກຫຸ່ງຍົວໆ ເຂົ້າປຸ້ນ ແລ້ວກະມີຫອຍ. ມາເດີ ມາກິນເຂົ້ານຳກັນ. ຫຼັງຈາກທີ່ວ່າໝີນ້ອຍກິນເຂົ້າຮຽບຮ້ອຍເນາະ ໝີນ້ອຍກະກຽມໂຕອອກມາຫ້າງພາກຊັນເນາະ ເຊິ່ງວ່າຕັ້ງໃຈມາບູດກາເຟ ແລ້ວກະຊາຂອງບ້ານເຮົາເນາະ ເຊິ່ງວ່າພາຍໃນງານກະຄຶກຄື້ນຫຼາຍເນາະ ເຊິ່ງວ່າມີຄົນຫຼາຍ ແລ້ວກະມີກາເຟ ຊາຕ່າງໆເນາະ ທີ່ວ່າເພິ່ນເອົາມາຈາກຫຼາຍໆແຂວງ ຕົວຢ່າງກໍຄືຊາຈາກຊຽງຂວາງ ແລ້ວກະຜົ້ງສາລີເນາະ. ສ່ວນກາເຟເນາະ ກະມາຈາກຫຼາຍໆແຂວງເນາະ ຕົວຢ່າງກໍຄື ກາເຟຈາກຊຳເໜືອເນາະ ແລ້ວກະປາກຊ່ອງ ແດນໜາວເນາະ ເຊິ່ງວ່າມີຫຼາຍແຮງ. ບາງບູດໝີນ້ອຍກະບໍ່ໄດ້ເຂົ້າໄປຖາມຊ້ຳເນາະ. ຖ້າຫາກວ່າສາຍທີ່ວ່າຈິບກາເຟນີ້ ບໍ່ໃຫ້ພາດເລີຍເນາະ ງານນີ້ຕ້ອງມາ ຕ້ອງມາໃຫ້ໄດ້ຫັ້ນນະ. ຄືໝີນ້ອຍເອງກະບໍ່ພາດເລີຍເນາະ ຊື້ຊາໄປລອງຊິມເບິ່ງເນາະ ເຊິ່ງວ່າຈະມີຊາຊຽງຂວາງ ແລ້ວກະຊາຜົ້ງສາລີເນາະ ທີ່ວ່າໝີນ້ອຍສົນໃຈ. ຕອນນີ້ໝີນ້ອຍກໍອອກມາຈາກບູດກາເຟ ແລະ ຊາຂອງບ້ານເຮົາແລ້ວເນາະ ເຊິ່ງວ່າມານັ່ງຫຼິ້ນຢູ່ຮ້ານກາເຟ ມາຈິບກາເຟ ຫຼືວ່າເຄື່ອງດື່ມເລັກໆນ້ອຍໆເນາະ ແລ້ວກະຈະອອກເມືອເລີຍ. ເຊິ່ງວ່າມື້ນີ້ກະຕັ້ງໃຈເນາະ ມາເບິ່ງບູດກາເຟ ແລະ ຊາ ເພາະວ່າກະເປັນມື້ພັກແດ່ເນາະ ມາຜ່ອນຄາຍສະໝອງ. ສ່ວນຫຼາຍໝີນ້ອຍກະຊິບໍ່ໄດ້ອອກໄປໃສເນາະ ສຳລັບມື້ພັກ ດົນໆຊິມີການໄປຊັອບປິງ ຫຼືວ່າມາຫຼິ້ນຫ້າງແບບນີ້ເນາະ ເຊິ່ງວ່າບໍ່ຄ່ອຍໄດ້ອອກມາ ເພາະວ່າອາກາດມັນກະຮ້ອນແດ່. ໃນຊ່ອງຢູທູບຂອງໝີນ້ອຍເນາະ ທຸກຄົນກະອາດຈະເຫັນວ່າໝີນ້ອຍຖ່າຍກ່ຽວກັບການເຮັດວຽກຫຼາຍກວ່າເນາະ ບໍ່ຄ່ອຍໄດ້ເຫັນໝີນ້ອຍໄປໃສເລີຍ. ວັນເສົາວັນທິດເນາະ ຫຼືວ່າມື້ພັກຕ່າງໆ ໝີນ້ອຍກະບໍ່ຄ່ອຍໄດ້ອອກໄປນອກເລີຍ. ຊ່ວງນີ້ເພາະວ່າມີວຽກຫຼາຍເນາະ ໝີນ້ອຍກະເລີຍວ່າເກັບໂຕຢູ່ຫ້ອງຫຼາຍກວ່າ ພັກຜ່ອນເນາະ ພັກສະໝອງຫັ້ນນະ. ສະບາຍດີ ມື້ນີ້ວັນອາທິດເນາະ ມື້ພັກວຽກ ອອກມາຍ່າງອອກກຳລັງກາຍ. ຕອນນີ້ກະ 4 ໂມງແລ້ວເນາະ ອາກາດຍັງຮ້ອນຢູ່ ຍັງຍ່າງບໍ່ໄດ້ເທື່ອ. ສຳລັບຄລິບວິດີໂອນີ້ເນາະ ກະສິ້ນສຸດພຽງເທົ່ານີ້ ແລ້ວພົບກັນໃໝ່ໃນວິດີໂອໜ້າເດີທຸກຄົນ. ຝາກກົດໄລກົດຕິດຕາມໝີນ້ອຍເດີ.